ເນາະ ຂັ້ນຕອນການຕິດຕັ້ງ CNC ໂຕນີ້ ສຳລັບມືມັນກະປະກອບເຂົ້າຫັນໃສ່ນີ້ເນາະ ນັອດສອງອັນຫັນໃສ່ ຈັບໃສ່ນີ້ເນາະ ສຳລັບມືມັນ ມືຄວບຄຸມແບບແມນນວນນີ້ເນາະ. ໂຕນີ້ກະລະວັງເນາະ ມັນຍູ້ຂຶ້ນຍູ້ລົງນີ້ມັນຈະເປັນຄຳສັ່ງຣີເຊັດເນາະ ເດີ ນີ້ຈະມີລັອກຂອງມັນເນາະ ຄ້າຍໆກັບປຸ່ມສະວິດເນາະ ໂຕນີ້. ໂອເຄ ຫຼັງຈາກນີ້ເນາະ ໂຕນີ້ນີ້ກະແມ່ນໃຫ້ໃສ່ຖືກລວງເນາະ ຍົກຕົວຢ່າງວ່າ XS Max ເຮົາກະຕ້ອງໃສ່ລວງໂຕ ຕົງຊື່ລວງເຮົາເນາະ ຕົງຊື່ທີ່ເຮົາແນມເຫັນ ຫ້າມປີ້ນລວງນີ້ເນາະ. ອັນນີ້ຄືຂັ້ນຕອນຕິດຕັ້ງ ແລ້ວກະເຮົາກະສຽບໃສ່ເນາະ ເຮົາກະໃສ່ເບິ່ງເດີ ຢ່າໃຫ້ມັນມີຫຍັງຄາເນາະ. ແລ້ວກະມັນຈະມີສອງນັອດຫັນເນາະ ຫັນໃຫ້ຕົງເດີ. ນີ້ກໍຈະມີສອງນັອດທີ່ໃຫ້ໄປເນາະ. ສຳລັບດຸມອັນສີດຳນີ້ມັນໃຫ້ມາບໍ່ພໍຢູ່ແລ້ວເນາະ ເພາະວ່າມັນມີລຸ້ນໃໝ່ໆ ເຮົາສາມາດຍ້າຍເອົາໄປໃສ່ຕົວໃດກໍໄດ້ເນາະ. ສຳລັບແກ້ງຂອງມັນນີ້ມັນໃຫ້ມາບໍ່ພໍນີ້ເນາະ ຂອງຂ້ອຍກໍບໍ່ພໍ ເຫັນບໍ່? ໂອເຄ ຖ້າມີງານເຮົາຄ່ອຍຍ້າຍໄປໃສ່ກໍໄດ້ເນາະ. ອັນນີ້ຄືຫັນຕົວນີ້ ແລະໃນສ່ວນຂອງຈໍເນາະ ໃນສ່ວນຂອງຈໍຕົວນີ້ ຈໍຕົວນີ້ກໍບໍ່ໄດ້ມີຫຍັງຫຼາຍ. ດຽວຂ້ອຍຊິປິ່ນໃຫ້ເບິ່ງ ຂໍປິ່ນໃຫ້ເບິ່ງ. ສຳລັບຈໍນີ້ຂ້ອຍຈະໃຊ້ເມົາສ໌ເນາະ ສຽບເຂົ້າກັບແປ້ນພິມເນາະ ເອົາໄວ້ໃຊ້ມັນຄ່ອຍງ່າຍ. ແລ້ວກະໂຕຈອດ ອັນໂຕອັນຫັນນັອດຕິດກະແມ່ນເນາະ ຫັນຈັບນີ້ ຫັນຈັບນີ້ສອງນັອດເດີ ຫັນຈັບນີ້ສອງນັອດນີ້. ແລ້ວກະແລ້ວເນາະ ກະບໍ່ໄດ້ມີຫຍັງ. ແລ້ວອັນນີ້ກະສຽບໃສ່ຕາມປົກກະຕິເນາະ ນີ້ ສຽບໃສ່ຕາມລວງປົກກະຕິມັນນີ້ເນາະ ນີ້. ອັນນີ້ກະສຽບໃສ່ນີ້ ຕົວນີ້ກະສຽບໃສ່ນີ້ ໂອເຄ. ສ່ວນມາທີ່ມັນມີສາຍກັບເຕົ້າໃຫ້ລະບາຍນ້ຳເນາະ ບໍ່ໃສ່ກະໄດ້ເນາະ ບໍ່ຈຳເປັນໃສ່ເດີ ຂ້ອຍກະບໍ່ໃສ່ຄືກັນເນາະ ບໍ່ຈຳເປັນຕ້ອງໃສ່ເນາະ ເອົາໄວ້ໂລດ ບໍ່ໄດ້ໃຊ້. ກະມີແຕ່ເທົ່ານີ້ເນາະ ຂັ້ນຕອນການປະກອບ.